ກັນທີ່ພິທີປະກາດໂຍກຍ້າຍເລຂາພັກນະຄອນປາກເຊໄປປະຈຳການຢູ່ກະຊວງສາທາລະນະສຸກ, ພ້ອມທັງປະກາດຮັກສາການເລຂາພັກນະຄອນປາກເຊຄົນໃໝ່. ໃນໂອກາດທີ່ຄະນະບໍລິຫານງານພັກແຂວງຈຳປາສັກດຳເນີນກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 9 ໃນວັນທີ 31 ມີນາທີ່ຜ່ານມາ, ໄດ້ມີການປະກາດໂຍກຍ້າຍສະຫາຍເລຂາຄະນະບໍລິຫານງານພັກນະຄອນປາກເຊ ໄປປະຈຳການຢູ່ກະຊວງສາທາລະນະສຸກ ແລະ ປະກາດຮັກສາການເລຂາຄະນະບໍລິຫານງານພັກນະຄອນປາກເຊຜູ້ໃໝ່. ກອງປະຊຸມໄດ້ຈັດຂຶ້ນຢູ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເປັນປະທານຂອງສະຫາຍ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກນະຄອນ ແລະ ເລຂາພັກເມືອງເກົ້າເມືອງເຂົ້າຮ່ວມ. ໃນພິທີ ສະຫາຍ ແສງອາທິດ ຂັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານຄຳສັ່ງຂອງກົມການເມືອງສູນກາງພັກ ເລກທີ 28/ກມສພ ລົງວັນທີ 11 ມີນາ ປີ 2026 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍຍົກຍ້າຍສະຫາຍ ວັນນະໄຊ ສາດຕະກຸນ ກຳມະການສຳຮອງສູນກາງພັກ, ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກນະຄອນປາກເຊ ໄປຮັບໜ້າທີ່ໃໝ່ຢູ່ກະຊວງສາທາລະນະສຸກ. ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຈຳປາສັກ ເລກທີ 167/ຄຈພຂ ຈສ ລົງວັນທີ 31 ມີນາ ປີ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງຮັກສາການເລຂາຄະນະບໍລິຫານງານພັກນະຄອນປາກເຊ ສະໄໝທີ 8 ໂດຍບົ່ງຕົວແຕ່ງຕັ້ງສະຫາຍ ຄອນສະຫວັນ ວັນນີວົງຄຳ ຮອງເລຂາຄະນະບໍລິຫານງານພັກນະຄອນປາກເຊ ເປັນຮັກສາການເລຂາຄະນະບໍລິຫານງານພັກນະຄອນປາກເຊ ສະໄໝທີ 8. ພ້ອມນີ້ກໍໄດ້ຜ່ານຂໍ້ຕົກລົງຂອງປະທານອົງການກວດກາແຫ່ງລັດ ເລກທີ 91/ອກຫລ ລົງວັນທີ 27 ກຸມພາ ປີ 2026 ວ່າດ້ວຍການແຕ່ງຕັ້ງປະກາດປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງຈຳປາສັກ ໂດຍເຫັນດີແຕ່ງຕັ້ງທ່ານ ບຸນຄົງ ພັນວົງສາ ເປັນປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ. ຈາກນັ້ນກໍໄດ້ມອບຄຳສັ່ງ, ມະຕິຕົກລົງ ແລະ ຂໍ້ຕົກລົງໃຫ້ແກ່ຜູ້ທີ່ຖືກແຕ່ງຕັ້ງໃນຄັ້ງນີ້, ໂດຍໃຫ້ກຽດມອບໂດຍສະຫາຍ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ. ຕໍ່ມາກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກນະຄອນປາກເຊຜູ້ເກົ່າ ແລະ ຮັກສາການເລຂາຄະນະບໍລິຫານງານພັກນະຄອນປາກເຊຜູ້ໃໝ່. ເຊິ່ງຕອນທ້າຍກອງປະຊຸມ ສະຫາຍ ອະລຸນໄຊ ສູນນະລາດ ປະທານກອງປະຊຸມ ກໍມີຄຳເຫັນໂອ້ລົມຊີ້ທິດເຍືອງທາງຕື່ມອີກ.